ເຈົ້າລ້ຽງກັບແມ່ໄກ່ ມັນບໍ່ໃຫຍ່ໃຊ່ບໍ່ແມ່ໄກ່? ບໍ່ໃຫຍ່. ລ້ຽງຈັ່ງໃດກໍບໍ່ໃຫຍ່. ແມ່ນ ເຮົາຊື້ມາແຕ່ສະໂປນນີ້ລຸງ. ກີ້ນະໄປຊື້ ບໍ່ໃຫຍ່. ຊື້ມາຈັກໂຕຕອນນັ້ນ? ສອງໂຕ. ບໍ່ມີເງິນ ແຕ່ເຮົາຊິຊື້ສີ່ໂຕ. ໂດຍ ໂດຍ. ໜູ ບໍ່ແມ່ນ ເຫົ່າຄົນ. ໂອ້ ແມ່ໄກ່ມືຫຍຸ້ມເອົາ ຫຍຸ້ມເອົາ ມືກໍບໍ່ໄດ້ໃສ່ຖົງມືຊ່ຳໃດ. ພິລຶກອີ່ຫຼີ. ແມ່ໄກ່ດີໃຈເລີຍລຸງເອີຍ. ດີໃຈບໍ່? ເອີຍ ບໍ່ໃສ່ຖົງມືກໍດີໃຈແລ້ວ ໄດ້ໝູ່. ໂດຍ ໄດ້ໝູ່ກໍດີໃຈ. ມີແຕ່ວ່າມ້າງສັງກະສີອອກ ແລ້ວກໍເຮົາກໍເຄາະເບິ່ງຫຼັກໂຕໃດມັນແໜ້ນ ເຮົາກໍບໍ່ຕ້ອງເອົາອອກ ແບບຫຼັກແໜ້ນແບບນີ້ ໂຕໃດມັນບໍ່ແໜ້ນ ເຮົາກໍເອົາອອກ. ເລື່ອງເນີ້ຍ ເວລາທີ່ນີ້ ເຕະກວດເລື່ອງເນີ້ຍນະ ກໍໄດ້ໄໝ ກະຊານ ເອົາເຈົ້າ ແຕ່ວ່າເຮົາວ່າຝັງລົງດິນນີ້ມັນຈັ່ງຄັກເນາະ. ແມ່ນ ຕາໜ່າງມັນນະ. ແມ່ນ. ກໍໝາກໃຫຍ່ໝາກງາມແທ້. ໄອ້ໄກ່ນີ້ໝາກນັດຫຼືໝາກແໜ່ ໄອ້ໄກ່ນີ້ນະ? ພໍ່ໄກ່ ໝາກນັດຫຼືໝາກແໜ່ນີ້? ໝາກແໜ່. ໝາກແໜ່ບໍ່? ໂດຍ ມັນໃກ້ຊິສຸກແລ້ວບໍ່? ເບິ່ງໂຕໃຫຍ່ລຸງຊິສຸກບໍ່? ເຮົາກໍຍັງບໍ່ຈັກສຸກ. ຍັງ ໂຕນີ້ມັນເຫັນມັນຂຽວໆລະສຸກແລ້ວ ຄັນເຫັນເຈົ້າມັນເຫຼືອງນີ້ ໂອ້ ສຸກແລ້ວ ສຸກຫຼາຍແລ້ວໂຕນັ້ນລຸງ. ໂອ້ ເຫັນເຫຼືອງແລ້ວເດ້. ໂດຍ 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 ໂອເຄ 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 ຄືຫຼາຍຢູ່ເດ້ພີ່ນ້ອງເອີຍນີ້ນະ. ໂອ້ ບັດຖາງອອກແລ້ວ ໝາກນັດໝາກແໜ່ເຕັມຢູ່ພີ່ນ້ອງເອີຍ ຫຼືວ່າສັບປະລົດ ສັບປະລົດ. ໂອ້ຍເນາະ ເວົ້າຜິດເວົ້າຖືກເລີຍ ມາຢູ່ລາວເຫິງແລ້ວ ຈຳພາສາໄທຊອດບໍ່ໄດ້ເນາະ. ພໍ່ໄກ່ກັບແມ່ໄກ່ລາວກຳລັງອັນວ່າຖາງຄອກໝູຢູ່. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ. ເປີດຄລິບມາພົບມາພໍ້ກັນ ມື້ນີ້ກໍຢູ່ນີ້ແຫຼະ ປ່າກ້ວຍ ປ່າຕົ້ນໝາກມ່ວງເນາະພີ່ເນາະ. ແມ່ໄກ່ລາວກັບພໍ່ໄກ່ລາວ ອັນວ່າຖາງຫຍ້າ ຊິຕຽມເຮັດຄອກໝູເນາະພີ່ເນາະ. ເພາະວ່າລຸງອັນວ່າໃຫ້ລາວຖາງເສຍຫຍ້າອອກກ່ອນວ່າ ອັນ ຊິຊື້ໝູມາໃຫ້ລາວລ້ຽງພີ່ນ້ອງເອີຍ. ພໍດີວ່າທາງຜູ້ໃຫຍ່ໃຈດີເພິ່ນທາງຕ່າງປະເທດເນາະ ເພິ່ນກໍຢາກໃຫ້ພໍ່ໄກ່ແມ່ໄກ່ມີແນວເຮັດ ເພິ່ນກໍເລີຍວ່າ ໂອ້ຍ ວ່າຊັ້ນວ່າ ລຸງເຮີມເອີຍ ເຫັນວ່າພໍ່ໄກ່ແມ່ໄກ່ນີ້ແຫຼະທຸກກວ່າໝູ່ ວ່າຊັ້ນວ່າ ຢູ່ໃນຄອບຄົວນີ້ ອັນວ່າຢາກຫາວຽກໃຫ້ລາວເຮັດແດ່ ວ່າຊັ້ນວ່າ ໃຫ້ກວ່າແມ່ໄກ່ຢູ່ຊື່ ເພິ່ນກໍເລີຍຝາກເງິນມາເນາະພີ່ເນາະ ໃຫ້ລຸງຈຳນວນໜຶ່ງພີ່ນ້ອງເອີຍ. ລະວັງງູແງວແຂ້ວຄໍເດີເຮີ້ຍເນາະ. ໂດຍ ອັນນີ້ຄອກໝູເກົ່າແລ້ວພີ່ນ້ອງເອີຍນີ້ນະ. ຄອກເກົ່າເລີຍນີ້ລຸງເອີຍ. ຮະ? ຄອກເກົ່ານີ້. ຄອກເກົ່າບໍ່? ແມ່ນ. ປົກອີ່ຫຼີ. ເອົາ ໃຫ້ແມ່ໄກ່ຢູ່ເຮືອນ ອັນວ່າພໍໄດ້ເກືອໝູ. ມີຫຍັງນະ? ໜູ. ໜູຍັງໃຫຍ່ບໍ່? ໃຫຍ່ຢູ່. ໂອ້ຍ ມາຕື່ນເລີຍ. ໂອ້ໂຫ. ໃສ ມັນໄປທາງໃດ? ພຸ້ນ ມັນອອກນອກເລີຍ. ໜູນີ້ຍັງທຳມະດາ ຄັນງູນີ້ຂ້ອຍບອກໄວ້ເລີຍວ່າ ສັງກະສີນີ້ບໍ່ຢູ່ຂ້ອຍນະ ຢ້ານໄດ໋. ເອົາກັນໄດ້ ຢ້ານຄືກັນເດ້ລູກ. ໂດຍ. ຈັກງູຕອດເຈັບ ຈັກຕອດ ງູຕອດໄປເຈັບ ເຮົາກໍຢ້ານງູ. ໂດຍ. ເອົາ ສະບາຍດີເດີແມ່ໄກ່ເດີ ພໍ່ໄກ່ເດີ ສະບາຍດີ ສະບາຍດີ ສະບາຍດີ. ອໍ ອັນນີ້ຄອກໝູເກົ່າເຈົ້າຕະກີ້ບໍ່? ແມ່ນ. ໂດຍ ໂດຍ ໝາຍຄວາມວ່າບໍ່ລ້ຽງມາຫຼາຍປີແລ້ວຕິ ມັນຈຶ່ງຫົກປານນີ້ນີ້ແມ່ໄກ່? ຫຼາຍປີ 3 ປີ. 3 ປີ. 3 ປີແລ້ວ. ບໍ່ໃຫຍ່ເລີຍ. ບໍ່ໃຫຍ່. ບໍ່ໃຫຍ່. ອັນນີ້ເຈົ້າຖາງເມື່ອກີ້ນີ້ບໍ່ ແມ່ໄກ່ນີ້ນະ? ແມ່ນ ຖາງກີ້ນີ້. ໂອ້ ໂດຍ ໂດຍ ໂດຍ. ແລ້ວມັນອຸກ ລູກກະລະລ້ຽງໝູ ໄດ້ລູກມັນຫຼາຍ ໄກ່ກໍຍ້າຍໄປພຸ້ນອີກລຸງ. ໂດຍ ແມ່ນ ແມ່ນ. ໝ່ອງນີ້ແຫຼະເໝາະແລ້ວ ໝ່ອງນີ້ເໝາະສຸດແລ້ວ ໝ່ອງນີ້ນະ. ແມ່ນ. ມັນຮົ່ມພີ່ນ້ອງເອີຍ. ມັນຮົ່ມ ຄັກຢູ່. ຈົ່ງມ້ຽນໂລດ ດຽວນີ້ລຸງເນາະ ສອງກົກເນາະ ໃຫ້ຮົ່ມເນາະ. ຈົ່ງໄວ້ໂລດນະ ຄັນວ່ານັ້ນ ຈົ່ງໄວ້ ໂດຍ ບໍ່ເປັນຫຍັງ ຈົ່ງໄວ້ໂລດ ຈົ່ງໄວ້ໂລດ. ໂດຍ ຕົ້ນມັນໃຫຍ່ເຕີບແຫຼະ ຈົ່ງໄວ້ໂລດ. ອັນນີ້ເລີຍຕັດ. ໂດຍ ໃຫ້ພໍໄດ້ ໃຫ້ວ່າໝູຊົນ. ເຮົາຊິມ້າງອອກບໍ່ພໍ່ໄກ່ ຫຼືວ່າຊິເຮັດແນວໃດນີ້ນະ? ຕາມໃຈລຸງເລີຍ. ບໍ່ໄດ້ ບໍ່ໄດ້ຕາມໃຈຂ້ອຍເດ້ ຂ້ອຍວ່າຖ້າໃຈຂ້ອຍ ຂ້ອຍຢາກໃຫ້ມ້າງອອກ. ມ້າງອອກແຕ່ອັນສັງກະສີມັນນະ. ແມ່ນ ຊິມ້າງແຕ່ສັງກະສີ. ໂດຍ ສັງກະສີມັນ ແລ້ວກະຮົ້ວມັນກະ ໂຕໃດມັນເກົ່າເຮົາກໍມ້າງອອກເລີຍ. ແລ້ວກະຄັນວ່າອັນນັ້ນກະເຮົາກໍຝັງຫຼັກໃໝ່ ຝັງຫຼັກປະມານ ມ້າງແຕ່ສັງກະສີເລີຍລຸງເນາະ. ໂດຍ ຮະ ມາ. ອໍ ຕົກໃຈເບິດ ນຶກວ່າໂຕ ເອົາໄປໄດ້ ເອົາໄປໄດ້ ນຶກວ່າໂຕໜູນະ. ໂດຍ ຍັງເພິ່ນຢ້ານບໍ່ນະ? ເອົາໄປໄດ້ ເອົາໄປໄດ້ ເຕັມປາດີ. ໂອ້ ໄກ່ຢູ່ນີ້ຊະນີ້ ເກີບກໍບໍ່ໃສ່ລູກຫຼານ ຄືບໍ່ໃສ່ເກີບອັນນັ້ນນະ? ບໍ່ຢາກໃສ່ນີ້ ເກີບບໍ່ຢາກໃສ່ ເນາະ. ເອົາຫຼັກແກ່ນໆມາຝັງເດີພໍ່ໄກ່ເດີ. ໂດຍ. ເອົາຫຼັກແກ່ນໆ ເອົາຫຼັກອັນວ່າແຂງໆມາຝັງ ແລ້ວກໍເຮົາ ນີ້ ຄັນວ່າໂຕໃດມັນຍັງບໍ່ຫຼອກ ເຮົາກໍບໍ່ຕ້ອງເອົາອອກກໍໄດ້. ມີແຕ່ວ່າເຮົາ ອັນນີ້ ເຮົາຂຸດອັນວ່າ ຂຸດດິນລອບ ລອບ ລອບ ແລ້ວເຮົາຈະເອົາອັນວ່າ ອັນຕາໜ່າງລົງ. ແມ່ນ. ເນາະ. ໃສ່ທາງໃນນີ້ ຕົວຊິໃສ່ຕະປູເອົາ ຕອກເອົາລຸງເນາະ. ໃສ່ທາງໃນບໍ່? ຈັ່ງວ່າເຮົາຮື້ອັນນີ້ມັນອອກກ່ອນ ເບິ່ງກ່ອນ. ແຕ່ວ່າທີ່ຈິງມັນຕ້ອງໃສ່ທາງນອກໄດ໋ພໍ່ໄກ່ ແຕ່ກໍ ໃສ່ທາງນອກຄັກເນາະ. ໂດຍ. ນີ້ກໍແກ່ນ. ໂດຍ ຄັນມັນແກ່ນ ຕົວມັນແກ່ນ ເຮົາກໍ ອັນນີ້ເຮົາກໍບໍ່ເອົາອອກ. ທາງອັນອ້າຍເພິ່ນຝາກເງິນມາແລ້ວ ແຕ່ວ່າທາງສາວຕ້າເພິ່ນຍັງບໍ່ໄດ້ແຈ້ງມາວ່າໄດ້ຍອດເທົ່າໃດພີ່ນ້ອງເອີຍ. ແຕ່ວ່າທາງອ້າຍລາວວ່າໃຫ້ຊື້ແຕ່ໝູແມ່ວ່າຊັ້ນວ່າ ໝູອັນວ່າຜູ້ ບໍ່ຊື້ກໍຢ່າ ມີຕົວດຽວກໍພໍ ເຫັນໝູຜູ້ ແມ່ນຄວາມລາວຢູ່ດອກ. ໝູຜູ້ນີ້ໃຊ້ຕົວດຽວກໍພໍພີ່ນ້ອງເອີຍ. ຕັດໂລດ. ຕັດໂລດ. ໂດຍ. ເອົາໄວ້ແຕ່ສົກກົກນີ້ລຸງເນາະ. ໂດຍ. ມຸດຫຼາຍບໍ່? ຄັນວ່າເງິນມັນຊື້ໄດ້ສາມໂຕສີ່ໂຕກໍແຮງດີ. ຄັນວ່າມັນບໍ່ພໍກໍສອງໂຕສາມໂຕກໍເອົາເນາະແມ່ໄກ່ເນາະ. ໂດຍ. ມາລ້ຽງພີ່ນ້ອງເອີຍ ມາອັນວ່າ ພໍໄດ້ມີວຽກເຮັດ. ໂດຍ. ຕົ້ນກ້ວຍກໍຈົ່ງໄວ້ໂລດ ຕົ້ນກ້ວຍນະ. ເຈົ້າເຊື່ອຂ້ອຍໂລດວ່າຄັນໝູມານັ້ນ ມັນບໍ່ໄດ້ໃຫຍ່ໄດ໋ນະ. ມັນກັດກິນບໍ່ແມ່ນຫຍັງດອກ. ທາງ ມັກໄດ້ໝູເລີຍລຸງ. ຮະ? ເຄີຍລ້ຽງນະ. ເຄີຍລ້ຽງ ຢູ່ຕາໜ່າງລ້ຽງຢູ່ບໍ່ແມ່ໄກ່? ລ້ຽງ ເຄີຍມີ. ຢູ່ບ້ານຕາໜ່າງນີ້ ເຄີຍລ້ຽງຢູ່ບໍ່? ເຄີຍ. ໂດຍ ໂດຍ. ພຸ້ນລາວລ້ຽງປ່ອຍເລີຍ ຢູ່ເຮົານີ້ປ່ອຍບໍ່ໄດ້. ໂອ້ ຄັນຢູ່ລ້ຽງປ່ອຍນີ້ ໜຶ່ງມາລຳດັບແລກເລີຍນີ້ ຄືມັນໄປທົ່ວທີບແລ້ວ ເຮົາຢ້ານມັນຕາຍ. ມັນກິນນັ້ນກິນນີ້ ຊຳບູປິ ແຕ່ມັນກິນເດ້ພໍ່ໄກ່. ແມ່ນ. ມັນຄັນວ່າຊ່ວງໜ້າໂລກໜ້າຫ່າມານີ້ ຄາວດຽວຕາຍ ບໍ່ໄດ້ຫຍັງ. ຄັກໆໆ ພີ່ນ້ອງເອີຍ ອັນນີ້ກະ ຈູດເອົາສອງສາມມື້. ໂດຍ. ຈູດເອົາໃຫ້ແມ່ເຮົາລົກອີກ. ໂອ້ຍ ມຸດຄັນຕົວນີ້ເນາະ ໄກ່ເນາະ. ແລ້ວເຮົາກະ ຄັນວ່າຍາມໃບໄມ້ຫຼົ່ນຫຍັງຊີ້ ເຮົາກະໝັ່ນມານີ້ມັນ ມາກວດມານີ້ມັນ. ແຕ່ວ່າໃຫ້ດີສຸດນະ ຄືໝູນີ້ນະ ໄວໃຫຍ່ລຸງເນາະ. ຄັນວ່າເຮົານີ້ຫາລ້ຽງໃຫ້ມັນສະອາດ ມັນກະ ໃຫຍ່ໄວເດ້ພໍ່ໄກ່ເອີຍ. ແມ່ນ. ໝູນີ້ໃຫຍ່ໄວ. ເຈົ້າລ້ຽງກັບແມ່ໄກ່ ມັນບໍ່ໃຫຍ່ໃຊ່ບໍ່ແມ່ໄກ່? ບໍ່ໃຫຍ່. ລ້ຽງຈັ່ງໃດກໍບໍ່ໃຫຍ່. ແມ່ນ ຊື້ມາແຕ່ສະໂປນນີ້ລຸງ. ກີ້ນະໄປຊື້ ບໍ່ໃຫຍ່. ຊື້ມາຈັກໂຕຕອນນັ້ນ? ສອງໂຕ. ບໍ່ມີເງິນ ແຕ່ເຮົາຊິຊື້ສີ່ໂຕ. ໂດຍ ໂດຍ. ໜູ ບໍ່ແມ່ນ ເຫົ່າຄົນ. ໂອ້ ແມ່ໄກ່ມືຫຍຸ້ມເອົາ ຫຍຸ້ມເອົາ ມືກໍບໍ່ໄດ້ໃສ່ຖົງມືຊ້ຳໃດ. ພິລຶກອີ່ຫຼີ. ແມ່ໄກ່ດີໃຈເລີຍລຸງເອີຍ. ດີໃຈບໍ່? ໂດຍ. ບໍ່ໃສ່ຖົງມືກໍດີໃຈແລ້ວ ໄດ້ໝູ. ໂດຍ. ໄດ້ໝູກໍດີໃຈ. ມີແຕ່ວ່າມ້າງສັງກະສີອອກ ແລ້ວກໍເຮົາກໍເຄາະເບິ່ງຫຼັກໂຕໃດມັນແໜ້ນ ເຮົາກໍບໍ່ຕ້ອງເອົາອອກ ແບບຫຼັກແໜ້ນແບບນີ້ ໂຕໃດມັນບໍ່ແໜ້ນ ເຮົາກໍເອົາອອກ. ແມ່ເລືອເຍາະເວລາທີ່ນີ້ ເຕະກວດເລືອເຍາະນີ້ກໍໄລ່ແມ່ກະສັນ. ເອົາເຈົ້າ ແຕ່ວ່າເຮົາວ່າຝັງລົງດິນນີ້ມັນຈັ່ງຄັກເນາະ. ແມ່ນ ຕາໜ່າງມັນນະ. ແມ່ນ. ຕາໜ່າງມັນ ປະມານວ່າສ່ຳນີ້ແຫຼະ. ໂດຍ ໂດຍ ປະມານຄືບໜຶ່ງນີ້ນະ. ເອົາຖົມເອົາ. ແມ່ນແລ້ວ ເຮົາຖົມເອົາ ບໍ່ຊັ້ນກໍ ຄັນມີປູນຊີມັງຈັກສອບ ແລ້ວກໍເອົາປະສົມແຮ່ປະສົມຊາຍມາເທໃສ່ເອົາກໍໄດ້. ເທໃຫ້ມັນແໜ້ນເດ້. ຂຸດບໍ່ຕ້ອງຂຸດກວ້າງເດີແມ່ໄກ່ເດີ ອັນຂຸມມັນເດີ. ໂດຍ ຂຸດພໍດີ ຫຼົມສຽມນີ້. ຂຸດສ່ຳນີ້ລຸງ. ໂດຍ ໂດຍ ສ່ຳນັ້ນແຫຼະ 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 ສ່ຳນັ້ນ ນ້ອຍໆ ສ່ຳນັ້ນແຫຼະ ພໍດີສຽມໜຶ່ງນະ. ພໍດີສຽມໜຶ່ງໂລດ. ແລ້ວນະ ຍັງໃຫ້ອະນາໄມໝົດແຖມນີ້. ໂດຍ ຢ້ານແມງງອດນີ້. ຫຼາຍປີເຕີບແລ້ວບໍ່ລ້ຽງຕົ້ນ. ໂອ້ ຫຼາຍປີ. ຕົ້ນນັ້ນວ່າ ອັນນີ້ຈົນໃຫຍ່ເຕີບ. ອັນນີ້ຮັກສາທຳມະດາ ແລ້ວໝູຢູ່ໜຶ່ງແປນໝົດນີ້. ໂດຍ ແມ່ນ. ບໍ່ໄດ້ປົງຊ້ຳ. ໂດຍ ຫຼັກມັນແໜ້ນຢູ່ແບບນີ້ ບໍ່ຕ້ອງກົນອອກກໍໄດ້ ແດກແໜ້ນແບບນີ້. ແມ່ນ ພວກນີ້ບໍ່ຕ້ອງກົນກໍຢ່າ. ມີແຕ່ໃສ່ບ່ອນນັ້ນຫຼັກໜຶ່ງ. ໂອ້ຍ ລຸງຢຽບໝາກອັນວ່າມ່ວງໄຂ່ໄກ່ແຕກເບິດເລີຍເນາະ ໄກ່. ພໍດີແລ້ວ ໝາກມ່ວງສຸກນີ້ມັນກໍຫຼົ່ນລົງມາກິນພໍດີນີ້ນະ ໝູ. ໝູກິນບໍ່? ໂອ້ ມັນຊິເຫຼືອ. ໂອ້. ໝູມີຫຍັງມັນບໍ່ກິນນະ ນັບແຕ່ຂີ້ຂຶ້ນໝູ. ອ້າວ ແທ້ແລ້ວເນາະແມ່ໄກ່ເນາະ. ໝາກມີນະ ເຮັດໄດ້ລາວກິນ ມັນກິນໄດ້ລຸງ. ໂອ້ ກິນແຫຼະ ໝາກມີນີ້ກິນແຫຼະ. ລາວມັກເດ້ໝາກມີເດີ. ໂດຍ ມີສຸກເລີຍ. ຕູ້ພໍ່ລາວກໍປູກໄວ້ຫຼາຍຕົ້ນອີ່ຫຼີເນາະ ໝາກມີກໍເນາະ. ຫຼາຍແມ່ປູກ ພໍ່ປູກ. ພໍ່ໄກ່ເຈົ້າຍ້າຍມາຢູ່ພີ້ແຕ່ນ້ອຍໆພຸ້ນບໍ່? ແຕ່ຊຸມເຈົ້າອາຍຸຈັກປີ ເຈົ້າມາຢູ່ພີ້? ເຮົາມາຢູ່ພີ້ຕອນເຮົາບໍ່ຈັກ ຕອນພໍ່ໄປເອົາແມ່ນະ. ເຮົາຍັງສ່ຳລຸດສ່ຳນີ້ ສ່ຳນີ້ແຫຼະ. ມາຢູ່ພີ້. ໂດຍ ໂດຍ ມາແລ້ວກໍໃຫຍ່ມາ ຈຳໄດ້ຄວາມໄດ້ຢູ່ນີ້ເລີຍ. ແມ່ນ ຈຳຢູ່ນີ້ເລີຍ. ໂດຍ ໂດຍ. ຂຶ້ນມາໃໝ່ນີ້ບໍ່ທັນເຂົາຊ້ຳ ດິນດອນຕອນຫຍ້າ. ບໍ່ໄດ້ເຫຼືອ ບໍ່ໄດ້ເຫຼືອນຳເຂົາດອກເນາະ. ຂຶ້ນມານີ້ໄດ້ກວ່າລະ 30 ປີບໍ່ຢູ່ນີ້ນະ. 40 ກວ່າ. ແມ່ນ. ລາວເວົ້າໃຫ້ເຮົາຟັງຢູ່ 40 ປາຍປີ. ແມ່ນ ຂຶ້ນຢູ່ໃໝ່ໆນີ້ບໍ່ມີຊ້ຳລຸງ. ໂດຍ ບໍ່ທັນໄດ້ເອົາຫຍັງແຈ່ວນຳເຂົາດອກວ່າຕິ. ໂອ້ ໂອ້ ເຂົາຊ້ຳ. ໂດຍ ໂດຍ. ເຂົາໝົດນີ້. ບໍ່ຕ້ອງກວດຄັກປານນັ້ນແມ່ໄກ່. ບໍ່ຕ້ອງເອົາຄັກປານນັ້ນກໍໄດ້. ໝູຢູ່ມັນຕ້ອງແປ້ນນີ້. ໂດຍ. ແລ້ວກໍກົດໆ ເລືອດໃນແຕ່ຈັງ. ເອົາ ພີ່ນ້ອງເອີຍເນາະ. ໂອ້ ຂຽດ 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 ຂຽດຫຍັງວະ? ໄກ່ ໄກ່ ຂຽດ ໄກ່. ແມ່ນຂຽດ. ອຶ່ງບໍ່ວະ? ແມ່ນບໍ່ແມ່ໄກ່ ອຶ່ງຫຼືຂຽດ? ຂຽດ ໂອ້ຍ ຂຽດຢາງນີ້. ຂຽດຢາງບໍ່? ແມ່ນ. ກິນເປັນບໍ່ຂຽດນີ້ນະ? ໄດ້ ບໍ່ ບໍ່ ໄດ້ບໍ່? ມັນເປັນຢາງໝົດມືເຮົານີ້. ລາວບໍ່ຕີງ ບໍ່ຕີງໃຫ້ຈັບນະ. ນຳມືຈູດເລີຍລຸງ. ໂດຍ. ມັນສອງມືຈູດເລີຍ. ມີແຕ່ວ່າເຮົາຕ້ອມໆເຂົ້າມາໝ່ອງໃດໝ່ອງໜຶ່ງແລ້ວກໍຈູດໂລດ ເພາະວ່າເຮົາຈູດໝ່ອງກາງນີ້ໂລດ ມັນຈັ່ງຂ້າເຊື້ອມັນໄດ້ພໍ່ໄກ່. ຂ້າເຊື້ອໂລກຢູ່ໃນນີ້ແຫຼະ ໃຫ້ມັນຖືກຄວາມຮ້ອນແດ່ກະນີ້. ໂອ້ຍ ມັນຊິໄໝ້ກົກໄມ້ແລ້ວ ຄັນໃກ້ໂພດນະ ມັນຊິໄໝ້ກົກນັ້ນນະ. ແຫ້ງໄວ. ໂດຍ. ຈູດມັນເລີຍລະ. ໂດຍ. ເອົາ ລະວັງໄດ໋ແມ່ໄກ່ ຢ້ານໄດ໋ ຢ້ານງູໄດ໋ ງູເຫົ່າງູຫຍັງນີ້. ອຸ້ຍ ອັນຕະລາຍ ຢ້ານໄດ໋ຂ້ອຍນະ ພໍ່ໄກ່ເອີຍ. ມັນດີຢູ່ເດ. ຢ້ານກະໂຕມັນເນາະ. ບໍ່ໄດ້ຢ້ານກະໂຕມັນແຫຼະ ຢ້ານພິດມັນນີ້ແຫຼະ ຢ້ານມັນຂົບນີ້ແຫຼະ. ຄົບນະລຸງເນາະ. ໂດຍ ບໍ່ຢ້ານ ບໍ່ຢ້ານເນາະ ກະໂຕມັນ ຢ້ານແຕ່ກະໂຕມັນຊື່. ເຮົາຢ້ານກະໂຕນະລຸງ. ຢ້ານ ໜູມັນຢູ່ໝ່ອງນີ້ເມື່ອກີ້ນີ້ນະເນາະ ຮັງມັນເນາະ. ອໍ ເນາະ ແມ່ໄກ່ເນາະ ແມ່ນບໍ່ ຮັງໜູເນາະ ແມ່ນບໍ່ເຮີ້ຍ? ຫຍັງນີ້ລຸງ? ຮະ? ກິ້ງກື ໄສ້ເດືອນ. ມັນຄົບມັນຕາຍເລີຍລຸງ ໝົດຊົ່ວໂມງເລີຍຕາຍ. ກະຈິດ ຂ້າໄດ້ໄໝ? ກະຈິດ ໜູມັນມາຢູ່ນີ້ ເມື່ອກີ້ນີ້ຊິມັນອອກແລ້ວເນາະ. ໜູທອງຂາວບໍ່ ພໍ່ໄກ່ ເມື່ອກີ້ໃຫຍ່ເຕີບບໍ່? ໜູນະໂຕໃຫຍ່ເຕີບບໍ່? ໃຫຍ່ ໃຫຍ່ເຕີບ. ຄືນນີ້ເຫັນໜູໃຫຍ່ເລີຍລຸງ ນະ ນີ້ຊ່ຳນີ້ເລີຍ. ຢູ່ໃສ? ກິນເຂົ້າຢູ່ໃນເຮືອນນະ ບັກໃຫຍ່ອີ່ຫຼີ. ກິນເຂົ້າ ມັນກິນເຂົ້າເປືອກນະ. ມັນຂຶ້ນໄປກິນຢູ່ໃນເຮືອນພຸ້ນ. ແມ່ນ ສີ່ຫ້າໂຕ. ມັນຢາມປານນັ້ນບໍ່? ເຮົາໃສ່ກັບມັນບໍ່ຖືກນະ. ບໍ່? ເຮົາຊິເຮັດແນວໃດ? ອັນລາວເຄີຍກິນແລ້ວເດ້ ສ່ຳຄົນຂຶ້ນ. ໂດຍ ມັນໜູຂຶ້ນນະ. ສຽງຫຶດໆ ວ່າຕິ ສ່ຳຄົນຂຶ້ນເດ້. ໂດຍ ຂຶ້ນຕາມສັງກະສີນະ. ມັນເຄີຍຂຶ້ນໄປກິນແມ່ນບໍ່? ລອດໝູກິນ ແມ່ນແລ້ວນີ້ຈຸນະ ສອງມື້ມັນກໍແຫ້ງລຸງເນາະ. ມື້ສອງມື້ມັນກໍແຫ້ງແລ້ວ. ຄັກ ວັນນີ້ລຸງເນາະ ຮົ່ມເນາະ. ໂດຍ ມຸງມັນບໍ່ນີ້ ມຸງໃຫ້ມັນນອນເນາະ. ໂດຍ ເອົາສອງແຜ່ນ ຊື້ກາວໄດ້. ໂອ້ຍ ຄວາມອັນຍາດກິນເຂົ້ານະ ເກັ່ງເພິ່ນ ອັນໜູແລ່ນໄປຫາກໍຍັງຫາເອົາບໍ່ໄດ້. ອັນວ່າ ບໍ່ແມ່ໄກ່ ຢູ່ທາງນີ້ກໍມີເຫັດປວກຢູ່ບໍ່? ເຫັດປວກມີບໍ່ທາງນີ້? ມີບາງບ່ອນ ມີບາງບ່ອນ. ສ່ວນຫຼາຍມັນບໍ່ມີ. ສ່ວນຫຼາຍມັນບໍ່ຄ່ອຍມີເນາະທາງນີ້ເນາະ. ມີບໍ່ຫຼາຍ. ບາງທີໄອ້ເດ້ ກັນຂີ້ໂຊດບາງທີເດ້ ມົດໂຕນີ້ເຈັບເດ້ ມັນກັດເດ້ລຸງ. ນີ້ມັນ ມົດໂຕນີ້ເຈັບເດ້ນີ້ ນີ້ ນີ້. ບໍ່ແມ່ນ ຄົນລະໂຕກັນ ຄົນລະຢ່າງກັນ. ນີ້ໆ ໂຕດຳ ໂຕດຳນີ້. ອໍ ໂຕດຳນະເຈັບແທ້ ໂຕດຳນະ. ປ່າໝາກອັນນີ້ກໍເບິ່ງແດ່ພີ່ນ້ອງເອີຍ ລາວບໍ່ເສຍຫຍ້າຊື່ ຄັນເສຍຫຍ້ານີ້ກໍສ່ຳຊິກິນໝາກມັນນີ້ນະ ເນາະພໍ່ໄກ່ເນາະ. ອໍ ຄັນເສຍຫຍ້າກໍສ່ຳຊິກິນ ໝາກນັດໝາກແໜ່. ເປັນຈັ່ງໃດລູກຫຼ້າ ລຸງບໍ່ໄດ້ຊື້ຂະໜົມມາຝາກ ດຽວລຸງອັນມາລອບໜ້າກ່ອນເດີ ລຸງຊື້ຂະໜົມມາຝາກເດີລູກເດີ ຊື້ອັນວ່າມາຝາກຢູ່ອາເລຍກິນເບິດແຫຼະ ຖືທັງຖົງເລີຍແຫຼະ. ໂດຍ ອາເລຍເຫັນອາເລຍແລ່ນໃສ່ເລີຍ ອາເລຍຊຸມື້ນີ້ຮູ້ຈັກວ່າ ຮູ້ຈັກຄວາມຂຶ້ນໄດ໋ຊຸມື້ນີ້ເດ້ ອາເລຍໄດ໋. ລາວບໍ່ຢ້ານແນ່ແຫຼະ ບໍ່ຢ້ານແລ້ວ ເຄີຍກິນເລື້ອຍເດ້. ລຸງມາຕະຫຼອດ ໄດ້ກິນຕະຫຼອດ ຢ້ານບໍ່ໄດ້ແລ້ວຊິວ່າ. ໂອ້ ມົດໂຕນີ້ໃຫ້ເດັກນ້ອຍມາໃກ້ເດີ ມົດດຳໆນີ້ເດີ. ມັນເຈັບເດ້ລຸງ. ປາດໂທ້ ເຈັບເດ້ ຢ່າໃກ້. ມັນໃສ່ຫັ້ນກໍພໍແຮງອີກແຫຼະ ໃບສີມັນຊິບໍ່ໄດ້ໄປຫາໝໍພຸ້ນເນາະ ໃບສີເນາະ. ອັນໃດ ຊົ່ວໂມງ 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 ບໍ່ຕ້ອງມາພີ້ລູກຫຼ້າ ບໍ່ມາພີ້ກໍຢ່າລູກ. ນີ້ໆ ຈະໄດ້ອັນປາໄກ່ເດີ ປາໄກ່ປາຊີ. ນີ້ເດ້ ເຄືອນີ້ກໍເອົາອອກໂລດແມ່ໄກ່ ເຄືອຫຍັງອັນນີ້ ພັນຕົ້ນນີ້ ໂດຍ. ດຽວຊິໃຫ້ບ່າວບຸນສາລະວັນແກ່ອັນນີ້ມາກ່ອນ ອັນວ່າແກ່ ລະວັງເດີແມ່ໄກ່ເອີຍ ມົດດຳໆນະ ມັນໃສ່ຕີນເຕັ້ນລົງເລີຍຫັ້ນນະ. ໂດຍ ເອົາອອກໂລດ ຖິ້ມອອກນອກພຸ້ນ. ເອົາໄປໄນມາໄກ່ ຊົ່ວໂມງ ເອົາໄປໄນມາ ໂດຍ ເອົາໄປໄນເຢີ ພະຕານະ ມີແຕ່ວ່າ Yo, ba, yo, apa, apa, tan, yo. Yo. Semua kan. ຄັນຍາມມັນເດືອນ 4 ເດືອນ 5 ກະນີ້. ໂອ້ຍ ເວລາຈູດກະໂນ້ມຕົ້ນໄມ້ນີ້ໄປ ອັນໄປພີ້ກ່ອນ ມັນຊິໂນ້ມໄວ້ພີ້ກ່ອນ. ເວລາຈູດນະ ຊັ້ນມັນຊິຮ້ອນ ມັນຊິ ຕົ້ນໄມ້ມັນຊິຕາຍ. ມາພີ້ມາ ມາ. ແມ່ໄກ່ຕັ້ງ 100 ດີ ແມ່ໄກ່ ມືຫຍຸ້ມໝໍຫຍຸ້ມເອົາ ລິກກິໂລ ມືກໍບໍ່ໄດ້ໃສ່ຖົງມືເດ້ ມືກໍໄດ້ ແບບນີ້ດີໂດ. ຮະ ພີ່ນ້ອງເອີຍ ດຽວຄັນວ່າ ອັນນີ້ນີ້ຢາກໄປຊື້ທາງພຸ້ນນາ ທາງບ້ານ ອັນວ່າເມຍອັນໃໝ່ນ້ອງລ້ຽງພຸ້ນນາ ດຽວນີ້ ພໍ່ນ້ອງລ້ຽງພຸ້ນເນາະ. ແມ່ນ. ທາງບ້ານ ອັນຫຍັງນະ ບ້ານປາເຊຍ ເອົາແມ່ນ ບ້ານຫຍັງນະ? ບ້ານປະລອຍບໍ່? ບ້ານປະລອຍ. ເຮົາກໍບໍ່ຈື່ກັນເດ້ລຸງ. ປະລອຍ ບ້ານປະລອຍ. ບ້ານປະລອຍ. ກວດບຸກເນຍນະ. ໝູທາງນັ້ນກໍມີຢູ່ເດ້ ໝູທາງນັ້ນນະ. ຖ້າຂຶ້ນໄປທາງເມືອງນອງ ຄັນວ່າໄປທາງນັ້ນນະ ຄັນມັນບໍ່ຖືກຫ່າຖືກຟ້າ ກໍບາງປີຫຼາຍແທ້ເດ້ ພໍ່ໄກ່ເອີຍ. ໂຕລະ 600,000 ນີ້ຈົນວ່າບັກໃຫຍ່ໜຶ່ງ. ຂ້ອຍໄປຊື້ໂຕນັ້ນໂຕລະ 600,000 700,000 ມີແຕ່ໂຕໃຫຍ່ໆ ແຕ່ວ່າຊື້ມາໃຫ້ເຂົາເຈົ້າລ້ຽງແຫຼະ ເຂົາເຈົ້າບໍ່ຕັ້ງໃຈຫັ້ນນະ. ມ້າງໂລດແລ້ວນະ ເອົາອອກໂລດ. ໂດຍ ໂດຍ ງັດອອກໄປໂລດ. ໂດຍ ນີ້ເວລາ ຄັນເວລາເຮົາປູ ເວລາເຮົາອັນວ່າໃສ່ນັ້ນແລ້ວ ມັນຈັ່ງບໍ່ນີ້ ມັນຈັ່ງໂລ່ງເດ້ພໍ່ໄກ່. ມັນໂລ່ງ ໝູດຽວເຫັນໄກມັນກໍບໍ່ຄຽດ. ໂອ້ໂຫ ຢ້ານເດ້ເວີຍ ອັນຕະລາຍ. ສອງຜົວເມຍຊ່ອຍກັນເຮັດ. ລົມເຂົ້າ ໂດຍ ມຸດມັດເດ້ລຸງ. ໂດຍ ມັນຮ້ອນເດ້ຍາມນັ້ນນະ ມັນອົບເອົ້າ. ຮຶບ ໂອ້ຍ ນັ້ນລະ ໂຕໃດມັນນັ້ນວ່າປວກກິນ ເຮົາກໍເຄາະປວກອອກ. ມ້າງມັນນີ້ລຸງ. ຮະ? ມ້າງມັນ. ມ້າງນັ້ນແຫຼະ ຄັນວ່ານັ້ນນະ ມ້າງໂລດ. ມ້າງບໍ່ເຈົ້າວ່າ? ບໍ່ມ້າງບໍ່ ດູແນ່ ປະໄວ້ຝັ່ງນັ້ນກໍໄດ້ ຢ້ານນ້ຳໄຫຼລົງມາໃສ່ພີ້ ກໍປະໄວ້ໂລດ ປະໄວ້ກໍໄດ້. ມີແຕ່ວ່າເຮົາເຄາະປວກໃຫ້ມັນອອກກ່ອນກໍໄດ້. ເອົາ ໂອເຄເດີ ສະເດີແມ່ໄກ່ເດີ ພໍ່ໄກ່ເດີ ເອົາ ສະບາຍດີເດີ. ໂດຍ ສະບາຍດີ. ໂດຍ ພີ່ນ້ອງເອີຍ ພໍດີວ່າເພິ່ນມາດູບໍລິບັດຄອກໝູເພິ່ນ ພີ່ນ້ອງເນາະ ເພາະວ່າທາງອ້າຍໃຫຍ່ໃຈດີເພິ່ນຢູ່ທາງຕ່າງປະເທດ ເພິ່ນຝາກເງິນມາໃຫ້ລຸງຊື້ໝູໃຫ້ແມ່ໄກ່ກັບພໍ່ໄກ່ລ້ຽງວ່າຊັ້ນວ່າ. ລາວກໍຝາກເງິນມາ ຈັກຊິໄດ້ຈັກໂຕເນາະ ພີ່ນ້ອງເນາະ ຖ້າລຸ້ນເບິ່ງ. ເບິ່ງ ປ້າ ມັນຄືເປັນຕາແຊບແທ້ ໝາກນີ້ ຍົວໃຈແທ້ເຮີ ເນາະໄກ່ເນາະ ເຈົ້າວ່າບໍ່ໄກ່? ນີ້ ໃຊ່ລະ ປ້າໂທ້ ພີ່ນ້ອງເອີຍ ໂອ້ ຢູ່ກັບທຳມະຊາດອີ່ຫຼີນີ້ ຢາກກິນຫຍັງກໍຕ່ອຍເອົາ ຕ່ອຍເອົານີ້ເນາະ. ໄປກ່ອນເດີ ເດີພໍ່ໄກ່ເດີ. ໂດຍ ໂດຍ ພີ່ນ້ອງເອີຍເນາະ ທາງ ເອົາລົງກັນ ໂດຍ ທາງໄອ້ໄຊລາວລົງມືເຮັດແລ້ວບໍ່? ໂດຍ ເອົາ ສະບາຍດີເດີ ກິນແລ້ວເຂົ້ານະ? ກິນແລ້ວ. ໂອເຄເນາະ. ໂດຍ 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 ເອົາ ພີ່ນ້ອງເອີຍ ມີແຕ່ວ່າໃຫ້ອ້າຍລາວລຸຍກ່ອນ. ທາງອັນວ່າພໍ່ນ້ອງລ້ຽງ ທາງເຂົາໄອ້ດີ ທາງເຂົາອັນວ່າໄອ້ລົບ ທາງເຂົາພໍ່ໄກ່ເພິ່ນຕິດວຽກມື້ນີ້. ເອົາ ຈັ່ງໃດຂໍບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບອະນາໄມແຂງແຮງເດີ ພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີເດີ.